ໂອເຄ ຄລິບນີ້ຈະມາສອນ ຫຼືວ່າທົດລອງວິທີການໂອນຫຼຽນຫາກັນລະຫວ່າງແອັບ Binance ເນາະ ກັບແອັບ Bitkick ກໍຄືເຮົາຊິໂອນຫຼຽນຈາກ ຫຼືວ່າຊິຖອນເງິນຈາກ Binance ໄປຫາ Bitkick ແລ້ວກະຊິໂອນຈາກ Bitkick ເນາະ ກັບມາຫາແອັບ Binance ປະມານນັ້ນເນາະ. ເຊິ່ງຈະມີຂັ້ນຕອນວິທີແນວໃດ ເຮົາໄປເບິ່ງນຳກັນ. ກ່ອນອື່ນເຮົາຈະສາທິດວິທີການໂອນຫຼຽນຈາກ Binance ໄປຫາ Bitkick ກ່ອນເນາະ ຫຼືວ່າວິທີການຖອນເງິນຈາກ Binance ໄປຫາ Bitkick ກ່ອນວ່າມັນຈະໄດ້ຫຼືບໍ່ ເຮົາໄປເບິ່ງນຳກັນເນາະ. ກໍໃຫ້ທຸກຄົນເຂົ້າໄປໃນແອັບ Binance ນະ. ໂອເຄ ຫຼັງຈາກທີ່ເຂົ້າມາໃນແອັບ Binance ກໍໃຫ້ທຸກຄົນກົດໄປທີ່ບ່ອນຊັບສິນເນາະ ເພື່ອຈະທຳການຖອນເງິນໄປຍັງ Bitkick. ໂອເຄ ຫຼັງຈາກນັ້ນກົດໄປທີ່ປຸ່ມສົ່ງເນາະ ສົ່ງ ຖ້າເປັນພາສາອັງກິດມັນຈະຂຽນວ່າ withdraw ປະມານນັ້ນ. ໜ້ານີ້ໃຫ້ທຸກຄົນເລືອກເປັນຖອນຊັບສິນເນາະ ຫຼືວ່າ withdraw asset ປະມານນັ້ນ. ໂອເຄ ຈາກນັ້ນກໍເລືອກເອົາວ່າເຮົາຈະໂອນຫຼຽນຫຍັງໄປເນາະ. ຖ້າຫາກວ່າມັນບໍ່ຂຶ້ນ ເຮົາກໍສາມາດຄົ້ນຫາໄດ້ຢູ່ເທິງຫັ້ນເນາະ. ຍົກຕົວຢ່າງ ຂ້ອຍຊິໂອນເປັນຫຼຽນ USDT ໄປ ເຮົາກໍເລືອກເອົາໂຕນີ້. ຫຼັງຈາກນັ້ນໃນໜ້ານີ້ແມ່ນມັນຈະໃຫ້ເຮົາໃສ່ທີ່ຢູ່ກະເປົາເນາະ ໂຕໃນຫ້ອງທີໜຶ່ງ ເຊິ່ງທີ່ຢູ່ກະເປົາໂຕນີ້ມັນຈະເປັນທີ່ຢູ່ກະເປົາຂອງບັນຊີປາຍທາງທີ່ເຮົາຊິໂອນໄປເນາະ ກໍຄືຕົວແອັບ Bitkick. ສະນັ້ນເຮົາຕ້ອງໄດ້ໄປເປີດແອັບ Bitkick ເນາະ ໄປເປີດແອັບໂຕນີ້ ແລ້ວກະຫຼັງຈາກທີ່ເຂົ້າມາໃນແອັບ Bitkick ກໍໃຫ້ທຸກຄົນກົດໄປທີ່ກະເປົາເງິນ ຫຼືວ່າໃນໜ້າຫຼັກກໍໄດ້ຄືກັນເນາະ. ມັນກໍຈະມີປຸ່ມການຝາກເງິນຂຶ້ນຢູ່ໃນໜ້ານີ້ເນາະ ເຫັນບໍ່? ອາດຈະເປັນການຝາກເງິນ ຫຼືວ່າຝາກເງິນປະມານນັ້ນເນາະ. ຫຼັງຈາກນັ້ນກໍຄົ້ນຫາຫຼຽນທີ່ເຮົາອາດຈະຝາກເຂົ້າມາເນາະ ເຊິ່ງໃນເບື້ອງຂອງ Binance ເຮົາເລືອກເປັນ USDT ເນາະ ສະນັ້ນເຮົາກໍຕ້ອງໄດ້ຄົ້ນຫາເປັນຫຼຽນ USDT ປະມານນີ້. ໂອເຄ ຫຼັງຈາກນັ້ນກໍກົດຕິກເຂົ້າໄປເນາະ ໃນຫຼຽນ USDT ຕົວນີ້ເລີຍ. ຈາກນັ້ນມັນຈະໃຫ້ເຮົາເລືອກເຄືອຂ່າຍເນາະ ກໍເຮົາກໍເລືອກເຄືອຂ່າຍໃດໜຶ່ງ. ຕົວຢ່າງເຮົາຊິເລືອກເປັນ BNB Smart Chain ຫຼືວ່າ BEP20 ປະມານນີ້. ໂອເຄ ແລ້ວກໍຈະຂຶ້ນເປັນທີ່ຢູ່ກະເປົາເພື່ອຝາກເງິນເຂົ້າມາຍັງ Bitkick ຂອງເຮົາເນາະ ກໍຄືທີ່ຢູ່ກະເປົາເງິນຝາກຂອງ Bitkick ນັ້ນແຫຼະ. ເຮົາ copy ໄປເນາະ ຕົວນີ້. ຫຼັງຈາກທີ່ copy ໄປແລ້ວ ກໍໃຫ້ທຸກຄົນກັບໄປທີ່ແອັບ Binance ຄືເກົ່າ. ໂອເຄ ທີ່ຢູ່ໃນຫ້ອງທີໜຶ່ງຫັ້ນ ໃຫ້ທຸກຄົນໃສ່ທີ່ຢູ່ກະເປົາທີ່ເຮົາ copy ມາຫວ່າງກີ້ນີ້ແຫຼະ ເອົາມາວາງໃສ່ຢູ່ນີ້ເນາະ. ຫຼັງຈາກນັ້ນກໍເລືອກເຄືອຂ່າຍນະ ເຄືອຂ່າຍໃນເບື້ອງຂອງ Bitkick ເນາະ ເຮົາເລືອກເປັນ ເມື່ອກີ້ເຮົາເລືອກເປັນ BNB Smart Chain ເນາະ BEP20 ເຫັນບໍ່ ປະມານນີ້ເນາະ BNB Smart Chain. ສະນັ້ນໃນເບື້ອງຂອງ Binance ເນາະ ເຮົາກໍຕ້ອງໄດ້ເລືອກໃຫ້ມັນຕົງກັນກັບໃນເບື້ອງຂອງ Bitkick ເນາະ. ເວົ້າງ່າຍໆ ກໍຄືທັງສອງຟາກຕ້ອງໄດ້ຄືກັນວ່າຊັ້ນຊະ ບໍ່ວ່າຈະເປັນໃນເບື້ອງຂອງ Binance ຫຼືວ່າໃນເບື້ອງຂອງ Bitkick ເນາະ. ໂອເຄ ຫຼັງຈາກທີ່ເຮົາໃສ່ເຄືອຂ່າຍແລ້ວ ເຮົາກໍໃສ່ຈຳນວນເງິນເນາະ ວ່າເຮົາຊິໂອນໄປເທົ່າໃດ ເຊິ່ງຂັ້ນຕ່ຳແມ່ນປະມານ 3 USDT ເນາະ. ຍົກຕົວຢ່າງ ຂ້ອຍຊິໂອນໄປປະມານ 20 USDT ເບິ່ງກ່ອນວ່າມັນໄດ້ບໍ່. ໂອເຄ ຫຼັງຈາກທີ່ເຮົາໃສ່ຂໍ້ມູນຄົບແລ້ວ ເຮົາກໍກົດຖອນເງິນໄດ້ເລີຍນະ. ອັນນີ້ຈະຄືລາຍລະອຽດເນາະ ແລ້ວກໍກົດຢືນຢັນ. ລະບົບມັນຈະໃຫ້ເຮົາສະແກນໃບໜ້າ ຫຼືວ່າລາຍນິ້ວມືຫຍັງຕ່າງໆ. ຫຼັງຈາກນັ້ນມັນກໍຈະຂຶ້ນຄຳວ່າກຳລັງດຳເນີນການການຖອນເງິນ ກໍຈະໃຊ້ເວລາຢູ່ປະມານນາທີໜຶ່ງເນາະ ເຜີໆອາດຈະບໍ່ຮອດຊ້ຳ ປະມານ 30 ວິ ປະມານນັ້ນແຫຼະ. ແບບວ່າວ່ອງໄວທັນໃຈເລີຍນະ ແບບວ່າເຮົາໂອນປຶບ ມັນກໍເຂົ້າປັບ ປະມານນັ້ນ. ອັນນີ້ກໍຄືເປັນພະລັງຂອງຄຣິບໂຕເນາະ ບໍ່ວ່າເຮົາຈະຢູ່ໂລກໃດ ເຮົາກໍອາດຈະຢູ່ມຸມໃດຂອງໂລກນີ້ ເຮົາກໍສາມາດທີ່ຈະໂອນເງິນຫາກັນໄດ້. ໂອເຄ ຫຼັງຈາກທີ່ເຮົາລໍຖ້າປະມານ 30 ວິ ຫຼືວ່ານາທີໜຶ່ງເນາະ ເງິນກໍຈະເຂົ້າຈາກ 10 ຫຼຽນກໍເປັນ 29.2 ເນາະ ເພາະວ່າເຂົາເຈົ້າຕັດຄ່າທຳນຽມປະມານ 0.01 ປະມານນັ້ນ. ເງິນຂອງເຮົາກໍເຂົ້າມາແລ້ວ. ລະບົບມັນຈະແຈ້ງເຕືອນເນາະ ທາງແອັບ ແລ້ວກໍທາງ Gmail ຄືກັນ. ເຮົາສາມາດກົດເບິ່ງລາຍລະອຽດໄດ້ ເຫັນບໍ່ ເງິນຈະເຂົ້າມາແລ້ວ. ອັນນີ້ກໍຄືວິທີການໂອນເງິນ ຫຼືວ່າຖອນເງິນຈາກ Binance ເນາະ ເຂົ້າມາຫາ Bitkick. ທີນີ້ເມື່ອເຮົາໄດ້ຮັບເງິນແລ້ວ ເຮົາກໍຈະສາທິດ ກໍຄືເຮົາຈະສາທິດວິທີການໂອນຈາກແອັບ Bitkick ຂອງເຮົານີ້ກັບໄປຫາ Binance ຄືເກົ່າເນາະ. ກໍຄືໃຫ້ທຸກຄົນເຂົ້າມາໃນແອັບ Bitkick ຄືເກົ່າ ແລ້ວກະກົດໄປທີ່ບ່ອນກະເປົາເງິນຂອງ Bitkick ເນາະ. ໂອເຄ ຫຼັງຈາກນັ້ນກໍກົດໄປທີ່ບ່ອນຖອນເງິນ. ໄອຄອນຕົວນີ້. ຫຼັງຈາກນັ້ນກໍເລືອກເອົາວ່າເຮົາຊິໂອນເປັນຫຼຽນຫຍັງໄປ. ຕົວຢ່າງຂ້ອຍຊິໂອນເປັນ USDT ທີ່ເຮົາຝາກມາເມື່ອກີ້ນີ້ນະ ໂອນກັບໄປຫາ Binance ຄືເກົ່າ ເຮົາກໍເລືອກເອົາຕົວນີ້. Never really know just what you want. ໂອເຄ ມັນຈະໃຫ້ເຮົາເລືອກເຄືອຂ່າຍກ່ອນເນາະ ເຊິ່ງເວລາທີ່ເຮົາຊິໂອນກັບໄປ ມັນຈະມີເຄືອຂ່າຍຂຶ້ນມາປະມານນີ້ ເຊິ່ງຈະມີຄ່າທຳນຽມເນາະ ໃນເບື້ອງຂອງ Bitget. ສະນັ້ນເຮົາຕ້ອງໄດ້ເລືອກເອົາເຄືອຂ່າຍທີ່ມີຄ່າທຳນຽມຕ່ຳສຸດເນາະ ກໍຄືໂຕສຸດທ້າຍ ອາດຈະອອກສຽງວ່າເປັນ Plasma ປະມານນັ້ນເນາະ. ບາງເທື່ອກໍອາດຈະອ່ານຜິດເນາະ ຂໍໂທດຂໍອະໄພ PLASMA ປະມານນັ້ນ. ຫຼັງຈາກທີ່ເຮົາເລືອກເຄືອຂ່າຍແລ້ວ ເຮົາກໍໃສ່ຈຳນວນເງິນເນາະ ຢູ່ໃນຫ້ອງທຳອິດ ເຊິ່ງຂັ້ນຕ່ຳທີ່ເຮົາສາມາດຖອນໄດ້ເນາະ ໃນເບື້ອງຂອງ Bitget ແມ່ນປະມານ 10 ຫຼຽນ. ຍົກຕົວຢ່າງ ຂ້ອຍຊິໂອນໄປທັງໝົດເລີຍ ກໍຄື 29.2. ຂ້ອຍຝາກເຂົ້າມາເມື່ອກີ້ນີ້ປະມານ 19 ເນາະ ແລ້ວກະຢູ່ໃນບັນຊີຂອງຂ້ອຍມີຢູ່ປະມານ 10 ຫຼຽນ ສະນັ້ນເປັນ 29 ຫຼຽນປະມານນັ້ນ. ໂຕທີ່ຢູ່ການຖອນເງິນແມ່ນຈະເປັນທີ່ຢູ່ບັນຊີປາຍທາງເນາະ ສະນັ້ນເຮົາຕ້ອງໄດ້ໄປກັອບເອົາຢູ່ແອັບ Binance. ໂຕນີ້ເຮົາລືມກົດອອກ ໂຕນີ້ຈະເປັນຕົວທີ່ເຮົາໂອນໄປກ່ອນໜ້ານີ້. ໂອເຄ ຫຼັງຈາກທີ່ເຮົາເຂົ້າມາໃນແອັບ Binance ເນາະ ກໍໃຫ້ກົດໄປທີ່ບ່ອນ Subsea. ຫຼັງຈາກນັ້ນແມ່ນກົດໄປທີ່ບ່ອນເພີ່ມເນາະ ເພີ່ມເງິນທຶນ ແລ້ວກະກົດໄປທີ່ຝາກຊັບສິນ. ທີນີ້ເຮົາກໍຕ້ອງໄດ້ເລືອກເປັນຫຼຽນ USDT ຄືກັນເນາະ ເພາະວ່າໃນເບື້ອງຂອງ Bitget ເຮົາເລືອກເປັນ USDT ນະ. ຖ້າທ່ານໃດບໍ່ຂຶ້ນກໍສາມາດຄົ້ນຫາຢູ່ເທິງຫັ້ນໄດ້ເນາະ. ໂອເຄ ຫຼັງຈາກທີ່ເຮົາກົດ USDT ມາ ມັນກໍຈະໃຫ້ເຮົາເລືອກເຄືອຂ່າຍຄືກັນເນາະ ໃນເບື້ອງຂອງ Binance ເຊິ່ງເຄືອຂ່າຍໃນເບື້ອງຂອງ Bitget ເຮົາເລືອກເປັນ Plasma ເຮົາກໍຕ້ອງໄດ້ເລືອກໃຫ້ມັນຕົງກັນເດ້ ຕົວນີ້. ລອງເລື່ອນເບິ່ງເນາະ ຈະເຫັນເຄືອຂ່າຍ Plasma ນີ້. ຫຼັງຈາກທີ່ເຮົາເລືອກເຄືອຂ່າຍແລ້ວ ກໍກົດຄັດລອກເອົາທີ່ຢູ່ກະເປົາເງິນຝາກຂອງ Binance ຂອງເຮົາໄປເນາະ ທີ່ຢູ່ USDT Binance ເອົາໄປໃສ່ໃນຫ້ອງນີ້ ທີ່ຢູ່ການຖອນເງິນ. ຫຼັງຈາກທີ່ໃສ່ຂໍ້ມູນຄົບແລ້ວ ເຮົາກໍກົດຖອນເງິນໄດ້ເລີຍເນາະ. ອັນນີ້ກໍຄືວິທີການຖອນເງິນຈາກ Bitget ໄປຫາ Binance. ມັນຈະໃຫ້ເຮົາຢືນຢັນລະຫັດ OTP ເນາະ ທີ່ເຂົາເຈົ້າສົ່ງມາທາງ Gmail ເນາະ ເປັນຫົກຕົວເລກແບບນີ້ ເຮົາກໍກັອບໄປໃສ່ໃນຫ້ອງທີໜຶ່ງ ຈະປະມານນີ້. ໂຕຕໍ່ມາແມ່ນຈະເປັນການຢືນຢັນສອງຊັ້ນເນາະ ກໍຄືລະຫັດ 2FA ເຮົາກໍໄປກັອບເອົາຢູ່ແອັບ Google Authenticator ເນາະ ຫຼືວ່າແອັບ Authy ຫຼືວ່າແອັບຢືນຢັນຕົວຕົນສອງຊັ້ນຂອງທ່ານ. ຫຼັງຈາກທີ່ເອົາມາໃສ່ແລ້ວກໍກົດກວດສອບ ລະບົບມັນຈະເຕືອນວ່າກຳລັງປະມວນຜົນເນາະ ກໍຄືດຳເນີນການຖອນເງິນຂອງເຮົານັ້ນແຫຼະ ກໍໃຊ້ເວລາຢູ່ປະມານນາທີດຽວເນາະ ວ່າເຜີໆອາດຈະບໍ່ຮອດຊ້ຳ. ຈາກນັ້ນມັນກໍຈະແຈ້ງເຕືອນວ່າເຮົາໄດ້ທຳການຖອນເງິນຮຽບຮ້ອຍແລ້ວໃນເບື້ອງຂອງ Bitget. ສ່ວນໃນເບື້ອງຂອງ Binance ມັນກໍຈະເຕືອນວ່າໄດ້ຮັບເງິນເນາະ ໄດ້ຮັບເງິນ ຫຼືວ່າມີການຝາກເງິນເຂົ້າມາປະມານນັ້ນ ເຮົາກໍສາມາດໄປກວດສອບເບິ່ງໄດ້. ເຫັນບໍ່? ເຮົາໄດ້ຮັບເງິນປະມານ 29.2 ປະມານນີ້. ນີ້ກໍຄືວິທີການໂອນຈາກ Bitget ກັບມາຫາ Binance ກໍຈະປະມານນີ້. ໂອເຄ ແລະ ຄລິບນີ້ກໍຈະປະມານນີ້ນະ ກໍຄືວິທີການໂອນຫຼຽນຫາກັນລະຫວ່າງແອັບ Binance ກັບ Bitget ເນາະ ກໍຈະປະມານນີ້. ສຳລັບທ່ານໃດທີ່ບໍ່ເຂົ້າໃຈຢູ່ຈຸດໃດເນາະ ກໍສາມາດທີ່ຈະຄອມເມັນຖາມຢູ່ໃຕ້ຄລິບນີ້ ຫຼືວ່າສາມາດແຊັດມາຖາມຢູ່ເພຈຂອງ Modernite ໄດ້ຄືກັນເນາະ. ຂໍຂອບໃຈ.